ະທຸມພອນ ສຳເລັດການແຂ່ງຂັນກິລາບານສົ່ງພະນັກງານລັດຖະກອນສີ່ຂົງເຂດ. ວັນທີ 8 ທັນວາ ປີ 2025 ທີ່ຜ່ານມານີ້, ເມືອງປະທຸມພອນໄດ້ຈັດການແຂ່ງຂັນກິລາບານສົ່ງພະນັກງານລັດຖະກອນໃນສີ່ຂົງເຂດ ປະກອບມີ ຂົງເຂດການເມືອງ, ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ ແລະ ຂົງເຂດ ປກສ ປກຊ. ການແຂ່ງຂັນຈັດຂຶ້ນຢູ່ທີ່ເດີ່ນກິລາບານສົ່ງໂຮງຮຽນ ມສ ປະທຸມພອນ ໂດຍມີບັນດາພະນັກງານລັດຖະກອນເຂົ້າຮ່ວມຢ່າງຄຶກຄື້ນ ແລະ ມີບັນຍາກາດເຕັມໄປດ້ວຍກິລາມິດຕະພາບ. ໃນໂອກາດນີ້, ທ່ານ ກິ່ງແກ້ວ ນະວະພົມ ປະທານຄະນະກຳມະການປົກຄອງເມືອງ ກໍໄດ້ເປັນກຽດມອບເງິນລາງວັນໃຫ້ແກ່ທີມນັກກິລາທີ່ຊະນະການແຂ່ງຂັນ ແລະ ໄດ້ມອບໃບຍ້ອງຍໍໃຫ້ແກ່ບໍລິສັດທີ່ໄດ້ມອບເງິນຊຸກຍູ້ ແລະ ສົ່ງເສີມການຈັດງານກິລາໃນຄັ້ງນີ້. ຜົນການແຂ່ງຂັນ ອັນດັບທີ 1 ຂົງເຂດການເມືອງ ຮັບເງິນລາງວັນເງິນສົດ 1 ລ້ານກີບ, ອັນດັບທີ 2 ຂົງເຂດເສດຖະກິດ ຮັບເງິນລາງວັນເງິນສົດ 700,000 ກີບ, ອັນດັບທີ 3 ຂົງເຂດວັດທະນະທຳສັງຄົມ ຮັບເງິນລາງວັນ 500,000 ກີບ, ອັນດັບທີ 4 ຂົງເຂດ ປກສ ປກຊ ຮັບເງິນລາງວັນ 200,000 ກີບ. ຄ່ອຍໆແດ່ເດີ ຂົງເຂດວັດທະນະທຳ ຂົງເຂດວັດ ເບີ 10 ຕັ້ງໃຫ້ ເບີ 22 ເບີ 22 ສຸລິນ ຍັງກັບໄປຢູ່ ເບີ 7 ເບີ 7 ຊ່ວຍແກ້ໄຂເຂົ້າມາໄດ້ຢູ່. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020-979-7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.